ມັງແດນ ແມ່ນຊຸມຊົນນ້ອຍຂຶ້ນກັບເມືອງກອນປລອງ, ຫ່າງຈາກຖະໜົນກອນຕຸ້ມ ແຂວງກອນຕຸ້ມ ປະມານ 60 ກິໂລແມັດ. ມັງແດນຖືກຂະໜານນາມວ່າເປັນດາລາດນ້ອຍ ດ້ວຍການອະນຸລັກທຳມະຊາດໜອງນ້ຳ, ນ້ຳຕົກຕາດ, ປ່າດົງດິບ, ອາກາດທີ່ສົດຊື່ນ, ໂດຍໄດ້ມີຜູ້ທີ່ມັກຮັກໃນການຍ່າງກາງປ່າທີ່ງຽບສະຫງົບ, ເຫັນໄດ້ເຖິງຄວາມພິເສດ, ບັນຍາກາດທີ່ງຽບສະຫງົບຂອງຊຸມຊົນມັງແດນ ກາຍເປັນຈຸດເລີ່ມຕົ້ນ ຍ້ອນການເຜີຍຕົວຕົນຂອງນັກກິລາ 2,000 ຄົນ. ບັນດານັກກິລາໄດ້ມີຄວາມຫ້າວຫັນ ເພາະເຂົາເຈົ້າບໍ່ພຽງແຕ່ເປັນນັກທ່ອງທ່ຽວເທົ່ານັ້ນ, ແຕ່ຍັງໄດ້ມີໂອກາດເຊີຍຊົມທຳມະຊາດທີ່ສວຍສົດງົດງາມ ທ່າມກາງການແລ່ນຢູ່ມັງແດນອີກດ້ວຍ. ມັງແດນງົດງາມໜ້າຫຼົງໄຫຼກັບທິວທັດທຳມະຊາດ, ດອກໄມ້ສອງຟາກທາງ ກາຍເປັນຈຸດໝາຍປາຍທາງຂອງການທ່ອງທ່ຽວ. ທ່ານນາງ ໝາຍເຮືອງ ນັກກິລາ ກ່າວວ່າ, ເລີ່ມອອກແລ່ນເຊົ້າໆ, ມີດວງເດືອນເທິງຫົວ, ພວກເຮົາໄດ້ເຫັນດວງຕາເວັນຂອງອະລຸນໃໝ່ ແລະ ຜ່ານປ່າດົງດິບທີ່ສວຍງາມຢູ່ລະຫວ່າງກາງຂອງແສງຕາເວັນ ກັບການສູດດົມກິ່ນອາຍດອກໄມ້ຢູ່ມັງແດນ. ນີ້ຖືວ່າເປັນປະສົບການທີ່ຫາບໍ່ໄດ້ແລ້ວ, ນັບແຕ່ເດືອນກຸມພາຮອດເດືອນມິຖຸນາ, ດ້ວຍສະພາບອາກາດທີ່ແຫ້ງແລ້ງ, ອຸນຫະພູມແຕ່ 16 ຫາ 22 ອົງສາ. ນີ້ເປັນໄລຍະເວລາທີ່ດີທີ່ສຸດເໝາະສຳລັບນັກທ່ອງທ່ຽວມາທ່ຽວມັງແດນ ທີ່ຈະເຫັນທະເລໝອກເມື່ອຍາມເຊົ້າຂຶ້ນພູງອກເລ, ຈະພົບເຫັນທະເລໝອກ. ເບິ່ງໄກໆ ຄືຢູ່ໜອງນ້ຳ, ມີນ້ຳຕົກຕາດ ຄືຕາດປາຊີ, ດັກແກ້ ແລະ ດັກເປ້. ໃນຂະບວນການທ່ອງທ່ຽວຄັ້ງນີ້, ບັນດານັກກິລາໄດ້ພົບເຫັນທະເລໝອກ ແລະ ຊື່ນຊົມກັບຄວາມງາມຂອງທຳມະຊາດນ້ຳຕົກຕາດ, ໄດ້ສຳຜັດກັບວິທີການດຳລົງຊີວິດຂອງຊຸມຊົນເຂດນີ້. ທ່ານ ຫວຍນາມ ນັກກິລາໄດ້ກ່າວວ່າ, ປະຊາຊົນຢູ່ເຂດນີ້ມີອັດທະຍາໄສດີ, ໜ້າຮັກ. ນັກທ່ອງທ່ຽວທີ່ມາທ່ຽວມັງແດນລ້ວນແຕ່ສຳຜັດ ແລະ ຫຼົງໄຫຼແດນແລ້ວ. ຂ້າພະເຈົ້າຈື່ທີ່ສຸດແມ່ນເດັກນ້ອຍໃນຊຸມຊົນ, ເມື່ອເຫັນພວກເຮົາແລ່ນ, ເຂົາເຈົ້າທັກທາຍ, ຍົກມືສະບາຍດີ, ຮັກແຂກແພງຄົນ ແລະ ໃຫ້ກຳລັງໃຈນັກກິລາ. ຜ່ານປະສົບການກັບການອອກກຳລັງກາຍ ກາຍເປັນທິດທາງເຮັດໃຫ້ນັກທ່ອງທ່ຽວມີຕົວເລືອກກັບສິ່ງທີ່ເປັນປະໂຫຍດສຳລັບການຍົກສູງປະສິດທິພາບ, ຝຶກຝົນ, ທັງເປັນການຊອກຫາປະສົບການທ້າທາຍເພື່ອທ່ອງທ່ຽວ. ບັນຍາກາດຂອງການອອກກຳລັງກາຍຜ່ານການຫຼິ້ນກິລາແບບນີ້ ກາຍເປັນສິ່ງອຳນວຍຄວາມສະດວກໃນການດຶງດູດນັກທ່ອງທ່ຽວມາຢ້ຽມຢາມຢູ່ມັງແດນນັບມື້ນັບຫຼາຍຂຶ້ນ.